ໂດຍ ສະບາຍດີ ສະຫວັດດີ FC ເບິດທຸກຄົນເດີ ບໍ່ວ່າຈະຢູ່ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ກະຢູ່ທົ່ງໄຮ່ທົ່ງນາເດີທຸກຄົນ. ມື້ນີ້ທາງສາວບຸນປຽງກະໄດ້ເດີນທາງມາຫາສາວໂສດໜ້າໃໝ່ ເຊິ່ງວ່າສາວບຸນປຽງເອງເນາະ ຍັງບໍ່ເຄີຍຖ່າຍທຳເອື້ອຍເພິ່ນຈັກເທື່ອທຸກຄົນ. ມື້ນີ້ນີ້ເປັນຄັ້ງແລກ ຫຼືວ່າຄັ້ງທຳອິດນັ້ນແຫຼະ ທີ່ວ່າໄດ້ມາຫາທາງເອື້ອຍເພິ່ນ ແລະ ທາງເຮົາກໍໄດ້ອອກມາຫາຢູ່ໄຮ່ຢູ່ນາ. ຊື່ສຽງຮຽງນາມເນາະ ຫຼືວ່າຂໍ້ມູນຂອງເພິ່ນອັນນີ້ ທາງສາວບຸນປຽງຍັງບໍ່ທັນຮູ້ ເພາະວ່າຈະໄດ້ຂໍອະນຸຍາດເຂົ້າໄປໂອ້ໄປລົມ ຫຼືວ່າເຂົ້າໄປສອບຖາມພ້ອມກັນກັບ FC ຫັ້ນແຫຼະທຸກຄົນເອີຍ. ຫາຍໜ້າຫາຍຕາໄປດົນເນາະທຸກຄົນ ບໍ່ໄດ້ອອກມາທັກທາຍ FC. ແນວໃດກໍຝາກກົດໄລກົດແຊກົດຕິດຕາມໃຫ້ສາວບຸນປຽງແດ່ເດີເນາະ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປຫັ້ນແຫຼະ. ແລ້ວກະ FC ຄົນໃດມີຫຍັງສອບຖາມເນາະ ຫຼືວ່າຢາກຕິດຕໍ່ກັບສາວໂສດຄົນໃດ ແມ່ນທັກມາຫາທາງສາວບຸນປຽງໄດ້ ທາງເຟສ ຫຼືວ່າລາຍ ຊ່ອງທາງຕິດຕໍ່ຂອງສາວບຸນປຽງເນາະ ຈະຂຶ້ນຢູ່ໃນອີ່ຫຍັງ ຕົ້ນຄລິບເດີທຸກຄົນ. ແຕ່ລະຄລິບມີໝົດເນາະ. ຫຼາຍຄົນຖາມວ່າຈະຕິດຕໍ່ທາງໃດ ແມ່ນທັກມາຫາທາງສາວບຸນປຽງກ່ອນ ທາງເຟສບຸກ ຫຼືວ່າລາຍ ທຸກຄົນເອີຍ. ເບີໂທ ທັກມາທາງແອັບໄດ້ເນາະ. ຄັນວ່າໂທມາໂດຍຕົງ ສ່ວນຫຼາຍອາດຈະບໍ່ໄດ້ຮັບເນາະທຸກຄົນ ເພາະວ່າຊ່ວງນີ້ກະລະແວງແດ່ ຊິວ່າໃດ ລະແວງເລື່ອງແບບວ່າໂທມາທາງເບີນັ້ນແຫຼະເນາະ ກຳລັງເປັນຂ່າວເປັນຫຍັງແຫຼະ ບໍ່ມັກຮັບເບີ ບໍ່ຮັກ ຂໍອະໄພທຸກຄົນເດີ ບໍ່ມັກຮັບເບີໂທປະມານນີ້ຫັ້ນນະ. ແຕ່ວ່າຄັນທັກມາທາງລາຍທາງເຟສນີ້ຈະຕອບໄວກວ່າ ແນະນຳໃຫ້ທັກມາທາງນີ້ເນາະ. ໂອເຄ ແນວໃດກໍເຂົ້າໄປໂອ້ໄປລົມກັບສາວໂສດຂອງເຮົາກັນກ່ອນ. ຝາກກົດໄລກົດແຊກົດຕິດຕາມໃຫ້ສາວບຸນປຽງແດ່ເດີເນາະ. ແລ້ວກໍຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ທາງສາວບຸນປຽງເອງກໍຕ້ອງກາບຂໍໂທດໄວ້ກ່ອນເດີ. ສະບາຍດີ. ສະບາຍດີ. ໂດຍ ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກຢູ່ໄຮ່ຢູ່ນາເນາະ. ປ້າ ມັກມາຢູ່ນາບໍ່ ຫຼືວ່າຈັ່ງໃດ? ແມ່ນ ມັກຢູ່ນາ. ຢູ່ນາກັບສ່ຳບ້ານເນາະ ໃກ້ກັນເດ້. ໂດຍ. ໂດຍ ກ່ອນອື່ນກໍຂໍອະນຸຍາດຖາມຂໍ້ມູນຂອງເຈົ້າກ່ອນ ຊື່ແນວໃດ? ຊື່ນາງ. ໂດຍ ປັດຈຸບັນອາຍຸຈັກປີ? 31. ໂດຍ ຄືຜ່ານມາເຄີຍແຕ່ງງານບໍ່ ຫຼືວ່າບໍ່ເຄີຍ? ເຄີຍ. ໂດຍ ເປັນແມ່ຮ້າງ ຫຼືວ່າແມ່ໝ້າຍ? ເປັນແມ່ໝ້າຍ. ໂອ້ ໂດຍ ໂດຍ ຄືເພິ່ນຈາກໄປໄດ້ຈັກປີແລ້ວ? 2 ປີປາຍ. ໃນແບບວ່າ ໃນໄລຍະ 2 ປີນີ້ ມີແບບວ່າຄົນເຂົ້າມາຈີບ ເຂົ້າມາຄຸຍນຳເຮົາຢູ່ບໍ່? ຍັງບໍ່ມີ. ຄືບໍ່ມີໃຜເຂົ້າມາເລີຍ? ແມ່ນ. ແລະເຮົາກໍບໍ່ໄດ້ເປີດໃຈໃຫ້ໃຜເຂົ້າມາບໍ່ ຫຼືວ່າເປີດຢູ່ແຕ່ວ່າເຂົາບໍ່ເຂົ້າມາ? ເປີດຢູ່ ເຂົາບໍ່ເຂົ້າມາ. ໂດຍ ກໍບໍ່ເປັນຫຍັງເນາະ. ມື້ນີ້ຄືວ່າອອກມາເປີດໃຈ. ໂດຍ. ໂສດຮ້ອຍເລີຍບໍ່? 100% ເລີຍ ຫຼືແນວໃດ? ຮ້ອຍ. ໂດຍ ຄືເປີດໃຈມື້ນີ້ນີ້ ມີແບບວ່າສະເປັກຜູ້ຊາຍທີ່ວ່າເຮົາມັກບໍ່? ມັກຜູ້ຊາຍແບບໃດ? ໜ້າຕາດີ, ສູງ, ຂາວ ຫຼືຈັ່ງໃດ? ແບບໃດກໍໄດ້ຫັ້ນນະ. ບໍ່ໄດ້ຕິບໍ່? ບໍ່. ບັດຄືທາງເອື້ອຍນີ້ສູງປະມານເທົ່າໃດຕອນນີ້? ແມັດ 50. 50 ເຕັມເລີຍແມ່ນບໍ່? ແມ່ນ. ປັດຈຸບັນນີ້ຫາແມ່ນອາໄສຢູ່ກັບໃຜອັນນີ້? ກັບພໍ່ກັບແມ່. ພໍ່ແມ່ ເຖົ້າພໍ່ເຖົ້າແມ່ນະ? ແມ່ນ. ຢູ່ເຮືອນຫຼັງດຽວກັບເພິ່ນເລີຍບໍ່? ແມ່ນ. ໂອ້ ຕອນທີ່ວ່າເຮົາສ້າງສາເນາະ ຫຼືວ່າອັນສ້າງຄອບຄົວຫັ້ນນະ ບໍ່ໄດ້ມີແບບວ່າສິນສົມສ້າງເກົ່າກັບເພິ່ນບໍ່? ບໍ່ ບໍ່ມີ. ຫາກະເອົາກັນໄດ້ 2-3 ປີ. ລືມຖາມວ່າມີລູກນຳບໍ່? ມີຜູ້ໜຶ່ງ. ໂອ້ ຍິງຫຼືຊາຍ? ຜູ້ຍິງ. ຕອນນີ້ເພິ່ນຈັກຂວບແລ້ວ? 3 ປີປາຍ. ເຂົ້າໂຮງຮຽນແລ້ວບໍ່ນີ້? 3 ປີ. ເຂົ້າແລ້ວ. ໂອ້ ໄວເນາະ. ໂດຍ. ຍັງແບບວ່າໃຫ້ກິນນົມເສີມຢູ່ບໍ່ ຫຼືວ່າອອກແລ້ວ ກິນເຂົ້າ ກິນ ກິນນົມເສີມຢູ່. ກະໄດ້ລູກສາວ 3 ຂວບເນາະ. ແມ່ນ. ໂດຍ ຄືຕອນນີ້ກະຢູ່ນຳເຖົ້າພໍ່ເຖົ້າແມ່ຫຍັງຊີ້ ແບບເຮືອນຫຼັງດຽວເລີຍເນາະ. ໂດຍ. ໂດຍ. ແລ້ວອາຊີບຂອງອັນທາງເອື້ອຍນີ້ເຮັດວຽກເຮັດງານຫຍັງ? ເປັນຄູ. ເປັນຄູສອນ. ໂດຍ. ອີ່ຫຍັງເຂົາເວົ້າຮຽນ ອີ່ຫຍັງ ຮຽນກັບສາວຄູບໍ ໄດ້ທັງຄວາມຮູ້ ແລະກະຄວາມຮັກ ເຂົາວ່າເນາະ. ໂດຍ. ໂດຍ. ເປັນຄູນີ້ຄືວ່າແບບເປັນອາຊີບຫຼັກຂອງເຮົາບໍ? ແມ່ນ ອາຊີບຫຼັກ. ມີອາຊີບເສີມອີກບໍ? ມີແຕ່ມາໄຮ່ນາ ມາເຮັດໄຮ່ເຮັດນານີ້. ແບບຄ້າຂາຍເພີ່ມເຕີມນີ້ບໍ່ໄດ້ເຮັດເນາະ? ແມ່ນ. ກະແບບພໍໃຊ້ພໍຈ່າຍຢູ່ບໍ່ປັດຈຸບັນກະ? ກະບໍ່ປານໃດແຫຼະ ເງິນຄູ່ມື້ນີ້ ເງິນຢາກເຟີ້ແດ່ຈັກໜ້ອຍບໍ? ແມ່ນ. ແບບຄືລູກເຮົາກິນນົມຫຍັງຊີ້ນະ ແບບຄ່າໃຊ້ຈ່າຍຫຼາຍບໍ່ຊະ? ເດືອນໜຶ່ງນີ້ປະມານເທົ່າໃດ? ປະມານຈັກພັນ ຄັນຄິດເປັນເງິນ ທັງຄ່າຮຽນ ທັງຄ່ານົມປະມານສອງ ສອງ ໂດຍ ລ້ານ. ໂອ້ 2 ລ້ານ. ແມ່ນ. ກໍຊິປະມານຢູ່ເກືອບຈະບໍ່ 3000 ປາຍເນາະ. ແມ່ນ 3000 ປາຍ. ໂອ້ ກໍທຳມະດາເນາະທຸກຄົນ ຫາກຄັນຄືຢູ່ບ້ານເຮົາກໍບໍ່ຕິເນາະ. ແມ່ນ. ຖືວ່າຫຼາຍເລີຍນະ ຄັນຄິດເປັນເງິນອັນບ້ານເຮົາ. ໂດຍ. ຫາກແຕ່ກໍໄປໄດ້ແຕ່ເດືອນ ພໍວິດເດືອນຢູ່ບໍ່? ກໍບໍ່ປານໃດ ພໍ່ກັບແມ່ເພິ່ນຊ່ອຍນຳ. ໄດ້ພໍ່ໄດ້ແມ່ຊ່ອຍອີກ. ໂດຍ. ໂດຍ ຂໍອະນຸຍາດຖາມ ແບບເຄີຍໄປຝັ່ງໄທຢູ່ບໍ່? ບໍ່ ໄປຮອດແຕ່ມຸກ. ເຮົາໄປທ່ຽວນີ້ ຫຼືວ່າໄປເຮັດວຽກເຮັດງານ? ໄປເອົາລູກໄປກວດ ແລ້ວກໍໄປຫຼິ້ນ. ຄືໄປເຮັດງານໄປຫຍັງນີ້ແມ່ນຍັງບໍ່ເຄີຍໄປເນາະ? ຍັງ. ຢາກລອງໄປຢູ່. ຢ່າເວົ້າຈັ່ງຊັ້ນກວ່າເນາະ. ຕອນນີ້ກໍມີອາຊີບແລ້ວເດ້ເນາະ ມີແຕ່ວ່າຫາອາຊີບເສີມເອົາ ຄັນວ່າເງິນແບບມັນບໍ່ພໍໃຊ້ພໍຈ່າຍຈັ່ງຊີ້ນະ. ໂດຍ. ຄັນອາຊີບເສີມກໍໜ້າຈະເປັນພວກຄ້າຂາຍແມ່ນບໍ່? ແມ່ນ ຢາກຢູ່ ຍັງແບບຍັງບໍ່ມີທຶນ. ສົມມຸດຄ້າຂາຍນີ້ ເຮົາຈະແບບຄ້າຂາຍໄດ້ບໍ່ ແບບເວລາເຮົາຈັ່ງຊີ້ນະ? ໄດ້ ເອົາເວລາໄດ້ຢູ່. ເອົາເວລາວ່າງຈັ່ງຊີ້ບໍ່? ແມ່ນ ເວລາວ່າງ ເສົາອາທິດ. ກໍໜ້າຈະບໍລິຫານໄດ້ຢູ່ເນາະ. ໂດຍ. ພໍໄດ້ອັນຄ່ານົມລູກ. ແມ່ນ ພໍໄດ້ເສີມ. ແລ້ວບ່ອນທີ່ເຮົາແບບວ່າຢູ່ກັບບ່ອນທີ່ໄປເຮັດວຽກເຮັດງານໄກບໍ່? ໜ້າເຮືອນເລີຍ. ໂອ້ ຕິດກັນເລີຍເນາະ. ໂດຍ. ຄືເຮົາກໍມີອາຊີບການງານ ແລະ ຊ່ວງເວລາທີ່ວ່າເຮົາວ່າງ ຫຼືວ່າເຮົາພັກຈັ່ງຊີ້ ເປັນຊ່ວງໃດ? ຊ່ວງບະເພນ ພັກຮຽນ ພັກຕອນເພນ. ຕອນທ່ຽງເນາະ. ແມ່ນ ຕອນທ່ຽງ. ຄືຊ່ວງນັ້ນແມ່ນຈະວ່າງ. ແມ່ນ. ຊ່ວງແລງກໍວ່າງຢູ່ບໍ່? ແມ່ນ. ອັນນີ້ຖາມເຜື່ອວ່າເພິ່ນຢາກທັກມາຫຼິ້ນນຳເນາະ. ໂດຍ. ເພິ່ນຈະໄດ້ທັກມາຖືກເວລາວ່າຊັ້ນຊະ. ກໍສາມາດໂທວິດີໂອຄໍເຫັນໜ້າເຫັນຕາໄດ້ບໍ່? ໄດ້. ອະນຸຍາດເນາະ. ໂດຍ. ແລ້ວຄັນເຖິງຂັ້ນວ່າເພິ່ນຢາກມາຫາບັດ ເຮັດແນວໃດ? ມາໄດ້ຫຼືວ່າບໍ່ໄດ້? ມາໄດ້. ຄືເສົາອາທິດນີ້ຈະວ່າງ? ແມ່ນ ວ່າງເສົາອາທິດ. ບັດເວລາຊ່ວງເສົາອາທິດນີ້ມັກໄປຫຼິ້ນທາງໃດບໍ່? ໄປຫຼິ້ນໄປທ່ຽວ ບໍ່ໄດ້ບໍ່? ສູ່ໄປ ມີແຕ່ແບບມາຢູ່ນາ. ເສົາອາທິດ ບໍ່ໄປບໍ່ ປາຕົງປາຕີຄືເຂົາ? ເພາະວ່າເຮົາໂສດຫັ້ນນະ. ຢາກໄປຢູ່ ຄາລູກ. ຍັງມີພາລະ. ຄັນຖ້າຈະໄປແມ່ນຕ້ອງໄດ້ຄິດເຫັນລູກກ່ອນ ແລ້ວກໍບໍ່ໄປ ແມ່ນ. ອໍ ຍັງມີລູກມີຫຍັງທີ່ຕ້ອງດູແລ. ແມ່ນ. ກໍຖືວ່າຕອນນີ້ກໍທຳໜ້າທີ່ເປັນແມ່ ເບິດຈາກວຽກແລ້ວກໍມານາ ເຮັດໄຮ່ເຮັດນາ. ແມ່ນ. ຢູ່ກັບລູກຊີ້ບໍ່? ແມ່ນ. ຄືລູກກັບເຈົ້າໄປໂຮງຮຽນດຽວກັນ? ບໍ່ ເອົາເພິ່ນໄປຝາກໂຮງຮຽນເມືອງ. ໂຮງຮຽນລ້ຽງເດັກພຸ້ນ. ໂດຍ. ຢ້ານວ່າລົງນຳກັນຈັ່ງຊີ້ນະ. ລົງໄປແລ້ວເພິ່ນສໍ້. ສໍ້ບໍ່? ແມ່ນ. ຄັນເຫັນແມ່ແລ້ວແມ່ນແອວບໍ່? ແອວ. ເພິ່ນກໍຕິດເຈົ້າຢູ່ບໍ່? ຕິດ. ຄັນຄືເຮົາຈະໄປຫັ້ນໄປນີ້ ຫຼືວ່າໄປວຽກໄປຫຍັງຈັ່ງຊີ້ ເພິ່ນຕ້ອງໄດ້ໄປນຳເຮົາຕະຫຼອດບໍ່ ຫຼືວ່າແນວໃດ? ບໍ່ ຄັນວ່າວຽກອື່ນກໍຝາກນຳພໍ່ເຖົ້າແມ່ເຖົ້າເອົາໃຫ້. ກໍຢູ່ໄດ້ແມ່ນບໍ່? ໄດ້. ຄັນຄືແບບວ່າມີໜຸ່ມໆມາຫຼິ້ນມາຫຍັງກໍຄືຊິໄດ້ຢູ່ເນາະ. ໄດ້. ເພິ່ນກໍຊິໂອເຄບໍ່ ຄັນວ່າເຮົາ ຈະມີແບບພໍ່ໃໝ່ຈັ່ງຊີ້ນະ ເຄີຍຖາມເພິ່ນຢູ່ບໍ່? ກໍເຄີຍ. ແບບວ່າພໍເວົ້າຮູ້ເລື່ອງຢູ່ບໍ່ 3 ຂວບ ແບບ ແມ່ນ ເພິ່ນຮູ້ຈັກບໍ່? ເຂົ້າໃຈຢູ່ ຫາກກໍຍັງບໍ່ຮູ້ຫຼາຍຫັ້ນນະ. ເຄີຍຖາມແລ້ວເພິ່ນວ່າປະມານໃດ? ໄຫ້ບໍ່ ຫຼືວ່າຍັງບໍ່ໄຫ້? ຫົວເພິ່ນກໍ ຫົວຊື່ໆ ບໍ່? ແມ່ນ. ແຕ່ຍັງບໍ່ໃຫ້ຄຳຕອບແມ່ວ່າອີ່ຫຍັງ ໃຫ້ເອົາຫຼືບໍ່ໃຫ້ເອົາ? ໂດຍ. ທາງເຈົ້າຄິດວ່າຈະມີບັນຫາຢູ່ບໍ່ເລີຍ? ຄັນສົມມຸດວ່າເອົາແທ້ໆ ລູກເຮົາເພິ່ນຊິໂອເຄຢູ່ບໍ່? ຈາກທີ່ວ່າເຮົາເບິ່ງຈັ່ງຊີ້ນະ ກໍບໍ່ມີອັນນັ້ນບໍ? ຄືເປີດໃຈນີ້ແບບວ່າ ເປີດໃຈແບບໃດ ຂ້ອຍກໍລືມຕາມເນາະ. ເປີດໃຈຫາຄົນຄຸຍຊື່ໆ ບໍ່ ຫຼືວ່າຢາກມີຄູ່ຊີວິດເລີຍ? ກໍຢາກມີຄູ່ຊີວິດເລີຍ ຢາກມີຄົນມາລ້ຽງລູກຊ່ອຍ. ລ້ຽງລູກຄົນດຽວກໍເມື່ອຍແລ້ວເນາະ. ແມ່ນ. ຢາກມີຄົນລ້ຽງລູກຊ່ອຍ. ແລະເພິ່ນກໍເປັນບາງຄົນເພິ່ນອາດຈະເປັນພໍ່ຮ້າງພໍ່ໝ້າຍຈັ່ງຊີ້ເນາະ ມີລູກຕິດຄືກັນ. ໂດຍ ທາງເອື້ອຍຮັບໄດ້ບໍ່? ກະ ເຮົາກໍບໍ່ແມ່ນຜູ້ສາວໂສດ. ໂດຍ ຮັບໄດ້ເນາະ. ແມ່ນ. ແຕ່ທີນີ້ຂໍອະນຸຍາດຖາມກ່ຽວກັບອ້າຍນ້ອງເນາະ ມີກັນຢູ່ຈັກຄົນອ້າຍນ້ອງເຈົ້າ? ມີອ້າຍຜູ້ໜຶ່ງ ມີອ້າຍນ້ອງສອງຄົນ. ເຈົ້າກັບອ້າຍ? ແມ່ນ. ອໍ ເຈົ້າເປັນລູກສາວຫຼ້າເລີຍແມ່ນບໍ່? ສາວຫຼ້າ. ຄັນວ່າແບບສ້າງຄອບຄົວນີ້ຕ້ອງເອົາເພິ່ນມາຢູ່ນຳບໍ່ ຫຼືວ່າໄປຢູ່ນຳເພິ່ນກໍໄດ້? ກັບເບິ່ງຄວາມສະດວກຂອງໃຜຂອງລາວ. ຫາກສ່ວນຫຼາຍນີ້ແມ່ນເພິ່ນຢາກຫາຊາວລາວໄປຢູ່ນຳເນາະ. ແມ່ນ. ກໍໜ້ອຍນັກທີ່ຈະມາຢູ່ລາວ. ໂດຍ. ແຕ່ວ່າທາງເຈົ້ານີ້ ຄັນສົມມຸດເດີ ໂດຍ ສົມມຸດວ່າເພິ່ນມາຢູ່ບໍ່ໄດ້ແທ້ໆ ແລ້ວຢາກເອົາເຮົາໄປຢູ່ນຳຈັ່ງຊີ້ນະ ຄິດວ່າຊິໄປໄດ້ບໍ່? ກະທ່ຽວໄປທ່ຽວມາ. ທ່ຽວໄປທ່ຽວມາເອົາ. ໂດຍ. ກະມີເຮືອນຢູ່ພີ້ແດ່ ຢູ່ພຸ້ນແດ່ຊີ້ບໍ່? ແມ່ນ. ເຮົາກໍຢູ່ນຳພໍ່ນຳແມ່ນະ ເພິ່ນກໍ ຢາກເບິ່ງຖ້າພໍ່ຖ້າແມ່ແດ່. ໂດຍ. ຄືອັນ ເຈົ້າໜ້າຈະເຄີຍໄດ້ຍິນເນາະ ຄັນວ່າແບບວ່າຄົນຕ່າງຊາດມາເອົາກັບຝັ່ງລາວປະມານນີ້ນະ ກໍອາດຈະມີແບບວ່າອີ່ຫຍັງຈົດທະບຽນເນາະ ຈັ່ງຢູ່ໄດ້. ແມ່ນ. ມັນກໍໜ້າຈະບໍ່ມີບັນຫາດອກເນາະ ທ່ຽວໄປທ່ຽວມາໄດ້ແມ່ນບໍ່? ໂດຍ. ໂດຍ. ຄືເມື່ອກ່ອນເນາະ ທາງເອື້ອຍນີ້ໄດ້ຕົບໄດ້ແຕ່ງຈົບເຈືອບໍ່? ບັດທີນີ້ກະ ຄັນສ້າງຄອບຄົວນີ້ກະຈະເປັນຄັ້ງທີສອງ. ແມ່ນ. ຄັ້ງນີ້ນີ້ ຄັນວ່າສ້າງຄອບຄົວນີ້ ຍັງຢາກຕົບຢາກແຕ່ງໃໝ່ອີກບໍ່? ກະບໍ່ ຂະໜາດໄດ້ກະ ກໍຄືມີເນາະ ໂດຍ ເຮັດທຳມະດາກະເອົາຫັ້ນນະ ເພາະວ່າເຮົາກະສ່ຳນີ້ແຫຼະ. ໂດຍ. ຈະບໍ່ໄດ້ແບບວ່າໂຟກັສປານໃດບ່ອງຫັ້ນ. ແມ່ນ. ທໍ່ແຕ່ວ່າເຮັດໃຫ້ມັນຖືກຕາມຮີດຕາມຄອງເລັກນ້ອຍ. ໂດຍ. ບໍ່ເຖິງຂັ້ນວ່າຊິຈັດງານໃຫຍ່ເນາະ. ແມ່ນ. ໂດຍ. ເຫງົາຢູ່ບໍ່ແຕ່ລະມື້ກະ? ກໍບໍ່ປານໃດ ເພາະມີລູກ. ເດີ ໄດ້ເວົ້ານຳລູກ. ເອົາລູກເປັນໝູ່ ເອົາລູກເປັນນັ້ນ. ແມ່ນ. ເປັນທັງໝູ່ ແລ້ວເປັນທັງລູກ. ເປັນທັງໝູ່ທັງລູກ. ເດີ ຄືມື້ໃດເຈົ້າພັກຜ່ອນຈັ່ງຊີ້ເນາະ ເສົາອາທິດຈັ່ງຊີ້ນະ ອັນດັບແລກແມ່ນອອກມານາ. ແມ່ນ. ແລ້ວເຮັດຫຍັງຢູ່ນາຢູ່ຫຍັງຈັ່ງຊີ້? ອັນນັ້ນ ວິດຍາມກ່ຽວເຂົ້າ ແລ້ວກະປູກໝາກສາລີ. ປູກໝາກສາລີ ປູກໝາກໂມ. ກະເຮັດຫຼາຍສິ່ງຫຼາຍຢ່າງເນາະ. ແມ່ນ. ລາງເທື່ອກະເລີກການຕອນແລງກະອອກມາ ແບບເຮົາ ມັນຢູ່ນາມັນອັນສະບາຍຫັ້ນນະ. ມັນໂລ່ງໆເນາະ. ແມ່ນ. ຈະເອົານາແບບວ່າເປັນຫຼັກ. ແມ່ນ ເຮືອນແບບເອົານອນ. ສ່ວນຫຼາຍກໍຄືອັນມາຢູ່ພີ້ຫຼາຍກວ່າຢູ່ເຮືອນອີກ. ໂດຍ. ຟັງຈະເວົ້າເນາະ. ແມ່ນ. ມັນງຽບມັນຫຍັງຈັ່ງຊີ້ບໍ່ ແລ້ວມັກບໍ່? ແມ່ນ. ມັນສະບາຍ. ອອກມາເບິດເລີຍບໍ່? ເບິດເລີຍ ເບິດຄອບຄົວເລີຍ. ແມ່ນ ຕອນແລງແລ້ວເຂົ້າເມືອ. ອໍ ສະແດງວ່າກາງເວັນນີ້ແມ່ນບໍ່ມີໃຜຢູ່ເຮືອນ. ແມ່ນ. ຫາກຊ່ວງນີ້ກໍຊິອາກາດດີຢູ່ເນາະ ມັນລົມມັນຫຍັງຫັ້ນນະ. ແມ່ນ. ເຂົ້ານ້ຳຊຳປາເດ້ ສະ ກ່ຽວແລ້ວບໍ່? ແລ້ວ ແລ້ວ. ໂອ້ ໄດ້ຫຼາຍບໍ່ແຕ່ລະປີ? 30-40 ນາບໍ່ຫຼາຍເດ້. ເຮັດໜ້ອຍເອົາບໍ່ ຫຼືວ່າຕັ້ງມັນບໍ່ຫຼາຍ ແລ້ວເຮັດ ຕັ້ງມັນບໍ່ຫຼາຍ ມີແຕ່ເດີ່ນ ຍັງບໍ່ໄດ້ໄຮ່ນາ ຍັງບໍ່ຫຼາຍ. ກໍຄືອັນເດີ່ນເຮົາຢູ່ນີ້ນະ ແມ່ນເດີ່ນຂອງອັນທ້າວພໍ່ທ້າວແມ່ເລີຍບໍ່ ທີ່ວ່າເຮົານັ່ງຢູ່ຈັ່ງຊີ້ນະ? ຂອງແມ່. ອັນນັ້ນກໍຂອງຜູ້ກັບຜູ້ເສຍຫັ້ນແຫຼະ ເດີ່ນເບື້ອງນັ້ນ. ກໍຄືແບບສົມມຸດວ່າເພິ່ນມາມີສາມີຄົນໃໝ່ຈັ່ງຊີ້ເນາະ. ໂດຍ. ຄືດິນດອນຕອນຫຍ້າທີ່ວ່າເຄີຍມີກັບຄົນເກົ່າຈັ່ງຊີ້ ເຮົາກໍສາມາດສ້າງສາຕໍ່ໄດ້ບໍ່? ໄດ້. ເພິ່ນກໍບໍ່ຢູ່ດອກ ເພິ່ນກໍ ກໍຄືໂສດມາກໍດົນເຕີບແລ້ວເດ້ເນາະ. ໂດຍ. ຈົນ 2 ປີປາຍບໍ່ ຈະວ່າ? 3 ປີ 2 ປີປາຍ. ຊິເຂົ້າສາມແລ້ວບໍ່? ແມ່ນ ເດືອນ 3 ນີ້ກໍ 3 ປີ. ອັນນັ້ນຄືຊີວິດປະຈຳວັນ. ໝູ່ຄູ່ກໍບໍ່ໄດ້ມາຫາບໍ່? ກໍມາ ບາງເທື່ອແບບໝູ່ຄູ່ກັນໄປການໄປໂຮງຮຽນ ກັບພໍ້ກັນວັນເສົາອາທິດ ໃຜກໍໄປວຽກໃຜໄປມັນ. ໃຜກໍອາໄສແຕ່ວັນເສົາວັນອາທິດ. ທິດໜຶ່ງຈັ່ງພໍ້ກັນເນາະ. ແມ່ນ. ໂດຍ ລືມຖາມເນາະ ຈະຖາມຕໍ່ກ່ຽວກັບອາຍຸຂອງຜູ້ຊາຍທີ່ວ່າເພິ່ນຈະເຂົ້າມາຄຸຍຈັ່ງຊີ້ນະ ຈຳກັດບໍ່? ຢາກຄຸຍປະມານຈັກປີ ຫາຈັກປີ? ກໍບໍ່ຈຳກັດ. 50-60 ຍັງໄດ້ບໍ່? ຄິດວ່າ ຄິດວ່າໄດ້ຢູ່. ເຄີຍເຫັນຢູ່ບໍ່ຜູ້ບ່າວລຸ້ນອັນ 50 ຫຼືວ່າ 50 ກວ່າ? ກໍຍັງບໍ່ເຫັນເຂົ້າມາ. ແຕ່ວ່າເຄີຍເຫັນເນາະວ່າຜູ້ຊາຍ 40-50 ນີ້ເປັນປະມານໃດ? ໂດຍ. ເນາະ ແຕ່ຮັບໄດ້ແທ້ໆບໍ່ ໃນຄວາມຮູ້ສຶກເຈົ້າໃດ? ຂ້ອຍຖາມຕົງໆ. ໄດ້. ຖືວ່າໄດ້. ໂດຍ. ແລ້ວຫຼັກໆນີ້ຢາກໃຫ້ເພິ່ນນິໄສໃຈຄໍເປັນປະມານໃດ ທີ່ວ່າເຮົາມັກຈັ່ງຊີ້ນະ? ມັກຄົນນິໄສເປັນແບບໃດ? ນິໄສໃຈຄໍ. ແມ່ນ. ດີແບບ ຄັນວ່າຮັກເຮົາ ຄັນວ່າຢາກເຂົ້າມາສ້າງມາສານຳເຮົາເນາະ ເວົ້າພື້ນຫັ້ນນະ ຮັກເຮົານະ ກໍຮັກລູກເຮົາພ້ອມ. ແມ່ນ. ມັກຢູ່ບໍ່ຜູ້ຊາຍແບບວ່າຂີ້ຫຶງຂີ້ຫວງຈັ່ງຊີ້ນະ? ກໍບໍ່ປານໃດ. ບໍ່ປານໃດ. ຜູ້ຊາຍແບບວ່າໄປກິນເຫຼົ້າກິນເບຍ ມັກຫຼິ້ນມັກທ່ຽວແດ່ຈັກໜ້ອຍ ທາງເຈົ້າໂອເຄບໍ່? ໂອເຄ. ມີໜວດມີເຂົາ ສູບຢາ? ສູບຢາ ຄັນສູບອັນອື່ນບໍ່ມັກ. ສູບບຸຫຼີ່ທຳມະດາໄດ້ບໍ່? ແມ່ນ ໄດ້. ໄດ້ຢູ່. ໂດຍ. ມີໜວດມີຫຍັງຈັ່ງຊີ້ກະຮັບໄດ້ຢູ່ບໍ່? ໂດຍ. ຄືເຈົ້າບໍ່ໄດ້ແພ້ກິ່ນສູບຢາ? ບໍ່. ສູບໄດ້ ແຕ່ວ່າບຸຫຼີ່ທຳມະດານະອະນຸຍາດຢູ່. ແມ່ນ. ໂດຍ. ຄືເຈົ້າມີໂລກປະຈຳໂຕບໍ່ຊະ? ບໍ່ ບໍ່ມີ. ກະແຂງແຮງປົກກະຕິເນາະ. ໂດຍ. ຖາມເຜື່ອໄວ້ ເຜື່ອໜຸ່ມໆທີ່ວ່າເປັນປະມານນີ້ເນາະ. ສ່ວນຫຶງຫວງຫຼາຍນີ້ກະບໍ່ມັກ. ແມ່ນ. ແຕ່ວ່າໄປໃສມາໃສນີ້ກະບອກຢູ່ບໍ່ ຫຼືວ່າບໍ່ມັກທີ່ຈະແບບໃຫ້ບອກໃຫ້ຫຍັງເລີຍ? ກະບອກ ແບບຕ່າງຄົນຕ່າງແບບມີສັງຄົມເນາະ ເວົ້າພື້ນຫັ້ນນະ. ໂດຍ. ຄວາມໝາຍນີ້ຄືວ່າບອກກັນແລ້ວຢາກໃຫ້ເຂົ້າໃຈ. ແມ່ນ. ເອົາ ໄປກໍຄືໄປ ກັບໂມງໃດກໍປະມານນັ້ນ. ໂດຍ. ຄັນວ່າບອກແລ້ວກໍຍັງໂທນຳໂທຫຍັງຈັ່ງຊີ້ແມ່ນບໍ່ໂອເຄ? ແມ່ນ. ໂອ້ ຄວາມໝາຍເອື້ອຍເພິ່ນຢາກສື່ປະມານນັ້ນເນາະທຸກຄົນ. ແລະທີນີ້ຊ່ວງກາງຄືນເຈົ້າວ່າງ ບໍ່ແມ່ນວ່າງຊະ ແບບນອນປະມານຈັກໂມງຫັ້ນນະ ເພິ່ນສາມາດໂທມາໄດ້ຮອດຈັກໂມງກາງຄືນ? ໂອ້ ກໍ 10 ໂມງ 11 ໂມງ. ຊ່ວງນັ້ນກໍຍັງຄຸຍໄດ້ຢູ່ເນາະ. ແມ່ນ. ໂດຍ. ແນວໃດກໍລອງຄຸຍເບິ່ງວ່າຊັ້ນຊະເນາະ. ໂດຍ. ແລະມັກທາງໃດເປັນພິເສດຢູ່ບໍ່ໃນໃຈ? ຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດ? ຝັ່ງໃດກໍໄດ້ ກໍຈິງໃຈ. ຖ້າພໍ່ຖ້າແມ່ເພິ່ນໂອເຄບໍ່ ທີ່ວ່າເຮົາອອກມາເປີດໃຈ? ເພິ່ນກໍໂອເຄຢູ່. ແລະຄັນ ຄັນເຮົາຈະເລີ່ມຕົ້ນຊີວິດໃໝ່ນີ້ ເພິ່ນກໍບໍ່ໄດ້ວ່າແນວໃດບໍ່? ບໍ່ ເພິ່ນກໍຢາກມີຜູ້ມາຊ່ອຍເພິ່ນເນາະ. ເບິ່ງໄຮ່ເບິ່ງນາຊ່ອຍ. ແມ່ນ. ເຖົ້າພໍ່ກັບເຖົ້າແມ່ເພິ່ນອາຍຸປະມານເທົ່າໃດຊະ ເພິ່ນ? ແມ່ນ 50 ປາຍ ພໍ່ 60 ປາຍ. ເພິ່ນກໍເລີ່ມມີອາຍຸແລ້ວເນາະ. ໂດຍ. ຈັ່ງພໍຈັ່ງວ່າຢາກເບິ່ງແຍງເພິ່ນທາງນີ້ແດ່ວ່າຊັ້ນ. ແມ່ນ. ຄືອ້າຍນີ້ເພິ່ນສ້າງຄອບຄົວແລ້ວບໍ່ຊະ? ແມ່ນ ເພິ່ນສ້າງແລ້ວ. ອອກເຮືອນແລ້ວບໍ່ ຫຼືວ່າຢູ່ນຳກັນຢູ່? ຍັງຢູ່ນຳກັນ ເພິ່ນໄປເຮັດວຽກຢູ່ໄທ. ຍັງບໍ່ທັນໄດ້ອອກເຮືອນອອກຊານເນາະ. ໂດຍ. ສ່ວນເຈົ້າເອງກໍຍັງບໍ່ທັນໄດ້ມີເຮືອນເປັນຂອງຕົວເອງ. ແມ່ນ. ຄັນວ່າຈະມາສ້າງນີ້ຕ້ອງເລີ່ມຈາກສູນ. ແມ່ນ ສູນ. ຕ້ອງສ້າງໃໝ່ທັງໝົດເນາະ. ໂດຍ. ຫຼືວ່າບໍ່ຢາກສ້າງນີ້ ມາຢູ່ນຳພໍ່ເຖົ້າແມ່ເຖົ້າໄດ້ບໍ່? ໄດ້ ເພາະວ່າເຮືອນກໍບໍ່ມີຄົນ. ກໍຖືວ່າສະດວກສະບາຍທາງໃດກໍເນາະ. ທີນີ້ ແມ່ນ ຄັນວ່າເພິ່ນຢາກທັກມາຫາເຈົ້າ ເພິ່ນສາມາດທັກມາໄດ້ທາງໃດ? ລາຍ ວັອດແອັບ. ສອງຢ່າງບໍ່? ແມ່ນ. ໂອເຄເນາະ ຄັນວ່າໜຸ່ມໆຄົນໃດຢາກຄຸຍກັບທາງສາວນາງເພິ່ນເນາະ ກໍສາມາດທັກຫາເຮົາໄດ້ທາງເຟສ ລາຍ ແລະ ເຮົາຊິແຈກລາຍເພິ່ນໃຫ້ ວ່າຊັ້ນຊະ. ແນວໃດກໍຝາກ FC ຂ້ອຍແດ່ເດີ. ຄັນວ່າເພິ່ນທັກເຂົ້າມາກໍຕອບເພິ່ນແດ່ເນາະ. ໂດຍ. ຄັນວ່າມັກຫຼືບໍ່ມັກກໍບອກເພິ່ນຕົງໆໄດ້. ໂດຍ. ໂອເຄ ສຸດທ້າຍນີ້ທາງເຈົ້າມີຫຍັງຢາກຝາກເຖິງໜຸ່ມໆທີ່ວ່າເພິ່ນຈະເຂົ້າມາຄຸຍກັບເຮົາບໍ່? ບໍ່ມີເນາະ. ບໍ່ມີ. ໂດຍ ໂອເຄ ສຳລັບຄລິບນີ້ທາງຂ້ອຍກໍຈະໄດ້ຂໍຕົວຈົບໄວ້ກ່ອນ. ມື້ໜ້າມື້ໃນເນາະ ຄັນວ່າ FC ໃຫ້ມາຫາກໍຊິໄດ້ມາຫາໃໝ່ເດີ. ໂດຍ. ໂດຍ ສະບາຍດີ. ໂດຍ.